ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນເຊົ້າມື້ນີ້ກົງກັບມື້ວັນພະຫັດ ວັນທີ 19 ກຸມພາ 2026. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ເຈົ້າ. ອາທິດໜຶ່ງເທື່ອໜຶ່ງຄືເກົ່າເນາະ ລາຍງານ ຄືເກົ່າ. ເຈົ້າ. ຂອບໃຈທີ່ມາຊ່ວຍນຳສະເໜີຂ່າວນຳກັນ ໂດຍສະເພາະຕອນເຊົ້າເນາະ ພວກເຮົາພໍ້ກັນ. ເຈົ້າ. ເຊັ່ນເຄີຍ ໄລຍະນີ້ພວກເຮົາມີຂ່າວທີ່ປິ່ນອ້ອມກ່ຽວກັບວັນເລືອກຕັ້ງທີ່ຍັບຈອກມອກເຂົ້າມາແລ້ວ. ແມ່ນແລ້ວ ວັນທີ 22 ກຸມພາທີ່ໃກ້ຈະມາເຖິງ ຫຼືວ່າເສົາອາທິດນີ້ນີ້ກຽມແລ້ວໄດ໋ເນາະ. ເຈົ້າ. ຫຼາຍບ້ານ ຫຼາຍຈຸດທີ່ເປັນຈຸດປ່ອນບັດນີ້ກໍແມ່ນກະກຽມຄວາມພ້ອມຮອບດ້ານແລ້ວ. ເຈົ້າ. ມື້ນີ້ນີ້ຊິມີເອົາຫຼາຍເລື່ອງຂອງລາຍຊື່ຜູ້ທີ່ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ເຊິ່ງຫຼາຍເຂດສົມຄວນລະ ບາງທ່ານກໍຍັງບໍ່ຮູ້ເຖິງປະຫວັດຜົນງານເພິ່ນ. ເຈົ້າ. ມື້ນີ້ກໍມີສ່ວນໜຶ່ງມາໃຫ້ໄດ້ຕິດຕາມນຳກັນເນາະ. ແມ່ນແລ້ວ ລວມທັງຂ່າວອື່ນໆທີ່ໜ້າສົນໃຈ ແລະກໍມີຂ່າວຕ່າງປະເທດພ້ອມກັບຂ່າວກິລາ. ເຈົ້າ. ທຳອິດນີ້ພວກເຮົາມາເລີ່ມທີ່ລັດຖະບານລາວໄດ້ໃຫ້ຄວາມສຳຄັນຕໍ່ການແກ້ໄຂບັນຫາລະເບີດບໍ່ທັນແຕກ ທີ່ວ່າຍັງຄົງຄ້າງຢູ່ ສປປ ລາວ. ເຊິ່ງນັບຕັ້ງແຕ່ປະເທດຊາດເຮົານີ້ຜ່ານສົງຄາມມາເນາະ. ເຈົ້າ. ປະເທດຊາດໄດ້ຮັບເອກະລາດ, ລັດຖະບານນີ້ກໍພະຍາຍາມສຸດຂີດໃນການແກ້ໄຂບັນຫາລະເບີດທີ່ຄົງຄ້າງຍັງບໍ່ທັນແຕກນີ້ນະ. ເຈົ້າ. ເນາະ ເຊິ່ງເຮົາເບິ່ງແລ້ວຍັງມີຈຳນວນທີ່ຫຼາຍສົມຄວນ ເປັນນ້ອຍອະນຸລັກເນາະ ຍັງຫຼາຍສົມຄວນເນາະ. ເຈົ້າ. ເຊິ່ງບັນຫານີ້ລັດຖະບານກໍເອົາໃຈໃສ່ເປັນພິເສດ ເພື່ອໃຫ້ປະຊາຊົນນີ້ຜ່ານພົ້ນຈາກບັນຫາດັ່ງກ່າວ ແລ້ວກໍຫຼຸດພົ້ນອອກຈາກຄວາມທຸກຍາກ. ສາມ ສອງ ໜຶ່ງ ຍິງ! ລັດຖະບານໄດ້ໃຫ້ຄວາມສຳຄັນຕໍ່ການແກ້ໄຂບັນຫາລະເບີດບໍ່ທັນແຕກ ທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍນັບແຕ່ສົງຄາມສິ້ນສຸດລົງ ແລະ ປະເທດໄດ້ຮັບເອກະລາດ, ລັດຖະບານໄດ້ມີຄວາມພະຍາຍາມຢ່າງສູງໃນການສ້າງສາ ແລະ ພັດທະນາປະເທດຊາດ, ໂດຍສະເພາະແມ່ນການເຮັດໃຫ້ປະເທດຊາດຫຼຸດພົ້ນອອກຈາກສະຖານະພາບດັ່ງກ່າວ. ແຕ່ເນື່ອງຈາກວ່າສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດດ້ອຍພັດທະນາ, ມີຂໍ້ຈຳກັດທາງດ້ານພູມສັນຖານ, ພື້ນທີ່ສ່ວນໃຫຍ່ຂອງປະເທດແມ່ນເປັນເຂດພູດອຍ, ພື້ນທີ່ທຳການຜະລິດຈຳກັດ, ຫຼາຍແຂວງຍັງພົບພໍ້ກັບບັນຫາການຕົກຄ້າງຂອງລະເບີດບໍ່ທັນແຕກເປັນຈຳນວນຫຼວງຫຼາຍ ທີ່ຍັງສືບຕໍ່ເປັນສິ່ງກີດຂວາງໃຫ້ການພັດທະນາເສດຖະກິດສັງຄົມ. ດ້ວຍເຫດນັ້ນ, ການເກັບກູ້ລະເບີດບໍ່ທັນແຕກ ຈຶ່ງເປັນວຽກງານບຸລິມະສິດໜຶ່ງທີ່ສຳຄັນ ຕິດພັນກັບການພັດທະນາປະເທດຊາດ, ໂດຍສະເພາະການຫຼຸດຜ່ອນຄວາມທຸກຍາກໃຫ້ແກ່ປະຊາຊົນທີ່ຕ້ອງການນຳໃຊ້ທີ່ດິນທີ່ປອດໄພ. ລັດຖະບານຈຶ່ງໄດ້ຖືເອົາວຽກງານແກ້ໄຂບັນຫາລະເບີດບໍ່ທັນແຕກ, ການພັດທະນາພື້ນຖານໂຄງລ່າງ ແລະ ນຳໃຊ້ເຂົ້າໃນການຜະລິດກະສິກຳ, ຊຶ່ງເປັນອາຊີບຕົ້ນຕໍຂອງປະຊາຊົນລາວບັນດາເຜົ່າ. ຖືໄດ້ວ່ານະໂຍບາຍຂອງລັດຖະບານສ້າງໂຄງການນີ້ຂຶ້ນມາ ແລະ ກະດຳເນີນໂຄງການນີ້ ແມ່ນໂຄງການເສັ້ນທາງກ້າວສູ່ຄວາມປອດໄພ. ໄລຍະທີໜຶ່ງແມ່ນ 2003 ເຖິງ 2010 ໄດ້ວາງແຜນໄວ້. ໄລຍະທີສອງແມ່ນ 2011 ເຖິງ 2020. ໄລຍະທີສາມແມ່ນຕັ້ງແຕ່ 2020 ມາເຖິງປັດຈຸບັນນີ້ ແມ່ນໄດ້ມີໂຄງການສືບຕໍ່ແຕ່ 2021 ເຖິງ 2030. ທີ່ສຳຄັນແມ່ນລັດຖະບານໄດ້ເຊື່ອມສານວຽກງານແກ້ໄຂບັນຫາລະເບີດບໍ່ທັນແຕກເຂົ້າໃນວາລະແຫ່ງການພັດທະນາສາກົນ ພວກເປົ້າໝາຍພັດທະນາສະຫັດສະວັດ ຄືພວກເຮົາຮູ້ນຳກັນດີວ່າສະຫະປະຊາຊາດຮັບຮອງເອົາ MDG 9 ສະເພາະລາວ ມີແປດ MDG ຂອງໂລກນີ້ນະ ແຕ່ວ່າລາວຕ້ອງໄດ້ເພີ່ມຕື່ມອີກ ເປົ້າໝາຍພັດທະນາໄລຍະໃໝ່ ແມ່ນມີ 17 ເປົ້າໝາຍ ເອີ້ນວ່າເປົ້າໝາຍພັດທະນາແບບຍືນຍົງ ແຕ່ວ່າເພີ່ມເປົ້າໝາຍໜຶ່ງໃຫ້ແກ່ລາວ ໂຕໃສ່ MDG ນີ້ພິເສດເດ້. ສະຫະປະຊາຊາດຮັບຮູ້ວ່າເພີ່ມເປົ້າໝາຍໜຶ່ງເຂົ້າເປັນເປົ້າໝາຍແຫ່ງເລື່ອງການແກ້ໄຂບັນຫາລະເບີດບໍ່ທັນແຕກ. ພາຍຫຼັງ 30 ປີແຫ່ງການສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດ ຫຼື UXO ລາວ ເຫັນວ່າຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກ ກໍໄດ້ຮັບການພັດທະນາຂຶ້ນເປັນກ້າວໆຢ່າງຕໍ່ເນື່ອງ. ຂ້າພະເຈົ້າຍັງຈື່ໄດ້ໃນປີ 2008 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດລຳດັບທີສອງ ຮອງຈາກນອກເວ ປະເທດນຳພາສ້າງສົນທິສັນຍາ ໃນການລົງນາມຮັບຮອງເອົາສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຫຼື CCM ເຊິ່ງກໍແມ່ນຂ້າພະເຈົ້າເອງ ທີ່ໄດ້ນຳພາຄະນະຜູ້ແທນເຂົ້າຮ່ວມພິທີລົງນາມຄັ້ງປະຫວັດສາດໃນຄັ້ງນັ້ນ, ເຊິ່ງເວລານັ້ນມີປະມານ 40 ກວ່າປະເທດທີ່ເຂົ້າຮ່ວມລົງນາມ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ປະກາດໃນຂະນະນັ້ນທັນທີວ່າ ຈະຮັບເປັນເຈົ້າພາບຈັດກອງປະຊຸມລັດພາຄີຄັ້ງທຳອິດທີ່ນະຄອນຫຼວງວຽງຈັນໃນປີ 2010 ເຊິ່ງການເປັນເຈົ້າພາບກອງປະຊຸມໃນຄັ້ງນັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປີດໂອກາດໃຫ້ທົ່ວໂລກໄດ້ເຫັນເຖິງຜົນກະທົບອັນຮ້າຍແຮງຂອງລະເບີດລູກຫວ່ານ ແລະ ເປັນເວທີອັນສຳຄັນໃນການລະດົມຂົນຂວາຍການຊ່ວຍເຫຼືອເຂົ້າໃນຂະແໜງການດັ່ງກ່າວ. ຈົນເຖິງປັດຈຸບັນ, ສົນທິສັນຍາດັ່ງກ່າວກໍໄດ້ມີສະມາຊິກເພີ່ມຂຶ້ນເປັນ 111 ປະເທດ ແລະ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍຸດທະສາດແຫ່ງຊາດໃນການແກ້ໄຂບັນຫາລະເບີດບໍ່ທັນແຕກ ວ່າດ້ວຍເສັ້ນທາງກ້າວສູ່ຄວາມປອດໄພ ກໍໄດ້ຈັດຕັ້ງປະຕິບັດມາເຖິງສະບັບທີ 3 ປີ 2021 ຫາ 2030. ຈຸດສຸມຂອງພວກເຮົາແມ່ນຈຸດສຸມກອບກູ້ ກູ້ລະເບີດອອກມາ ໃຫ້ຄວາມປອດໄພແກ່ທີ່ປະຊາຊົນກຳລັງທຳມາຫາກິນຢູ່, ທີ່ສະຖານທີ່ທີ່ມີການລົງທຶນຂອງພາຍໃນ ແລະ ຕ່າງປະເທດຫຼາຍຂຶ້ນ, ສະຖານທີ່ແຫ່ງການພັດທະນາ, ທົ່ງໄຮ່ທົ່ງນາຂອງປະຊາຊົນບໍ່ໃຫ້ມີລະເບີດ. ບ່ອນໃດທີ່ມີການພັດທະນາ ແລະ ມີການລົງທຶນຂອງພາຍໃນ ແລະ ຕ່າງປະເທດ, ພວກເຮົາເອົາອົງການເກັບກູ້ລະເບີດນີ້ໄປດຳເນີນການເກັບກູ້ສາກ່ອນ, ໃຫ້ມີຄວາມປອດໄພແລ້ວ ຈັ່ງໃຫ້ມີການດຳເນີນການ ມີການລົງທຶນ. ໂຕນີ້ມັນເພີ່ມ ເຂົາເອີ້ນວ່າທຶນ ເພີ່ມມູນຄ່າຂອງການລົງທຶນເຂົ້າ, ແຕ່ວ່າຈຳເປັນກໍຕ້ອງໄດ້ເຮັດ ແລະ ຜູ້ລົງທຶນຂອງຕ່າງປະເທດເຂົ້າມາ ເຂົາກໍເຊື່ອໝັ້ນພວກເຮົາວ່າ ລັດຖະບານເອົາໃຈໃສ່ໃຫ້ຄວາມປອດໄພໃນການລົງທຶນ. ການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານມາຮອດປັດຈຸບັນ ແມ່ນຖືວ່າບັນຈົບມາຄົບຮອບ. ການທົບທວນຄືນຮອບວຽນທີ 3 ໃນປີ 2026 ນີ້, ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີຄວາມພາກພູມໃຈທີ່ສຸດ ທີ່ໄດ້ຮັບຄວາມໄວ້ວາງໃຈຈາກບັນດາປະເທດສະມາຊິກ, ລວມທັງອົງການຈັດຕັ້ງສາກົນ ໃນການເປັນປະທານ ແລະ ເຈົ້າພາບຈັດກອງປະຊຸມດັ່ງກ່າວອີກຄັ້ງໜຶ່ງທີ່ນະຄອນຫຼວງວຽງຈັນ. ອັນນີ້ແມ່ນການສະແດງເຖິງເຈດຕະນາລົມອັນໝັ້ນຄົງ ແລະ ສະເໝີຕົ້ນສະເໝີປາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປະກອບສ່ວນສ້າງສັນຕິພາບໃນໂລກ ຜ່ານຂະບວນການຂອງສົນທິສັນຍາດັ່ງກ່າວ, ໄປຄຽງຄູ່ກັບການແກ້ໄຂສະພາບລະເບີດບໍ່ທັນແຕກທີ່ຍັງຄົງຄ້າງພາຍໃນປະເທດ. ໃນຕໍ່ໜ້ານີ້, ວຽກງານລະເບີດບໍ່ທັນແຕກຈະຕ້ອງສືບຕໍ່ເປັນໜຶ່ງໃນບຸລິມະສິດຂອງລັດຖະບານ, ຕ້ອງສຸມໃສ່ສ້າງຍຸດທະສາດການລະດົມທຶນ ເພື່ອໃຫ້ຂະແໜງການດັ່ງກ່າວມີຄວາມຍືນຍົງ ແລະ ຈະຕ້ອງໄດ້ມີການສ້າງໜ່ວຍງານຄົ້ນຄວ້າເຕັກໂນໂລຊີເຂົ້າໃນການກວດກູ້ ເພື່ອໃຫ້ສາມາດຮັບປະກັນຄວາມປອດໄພໃນການແກ້ໄຂບັນຫາດັ່ງກ່າວໃນເຂດບຸລິມະສິດໃຫ້ວ່ອງໄວຂຶ້ນ ແລະ ດີຂຶ້ນກວ່າເກົ່າ. ຍ້ອນວ່າຖ້າອີງໃສ່ເຕັກໂນໂລຊີທີ່ເຮົາມີໃນປັດຈຸບັນ, ການກວດກູ້ຈະຕ້ອງໃຊ້ເວລາເປັນຮ້ອຍໆປີຈຶ່ງຈະສຳເລັດ. ໃນວັນທີ 16 17 ກຸມພາ 2026 ທີ່ຜ່ານມານີ້, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ທ່ານໄດ້ ຂໍໂທດ ເອົາໃໝ່ ເອົາໃໝ່ ຂໍໂທດ ອີກບາດໜຶ່ງ ອີກບາດໜຶ່ງ. ໂອເຄ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 16 17 ກຸມພາ 2026 ທີ່ຜ່ານມານີ້, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕົວຈິງແກ້ໄຂບັນຫາລະເບີດທີ່ບໍ່ທັນແຕກ. ສຳລັບການເຄື່ອນໄຫວຄັ້ງນີ້ ເພື່ອເປັນການຍົກສູງຂີດຄວາມສາມາດໃນການຈັດຕັ້ງປະຕິບັດຍຸດທະສາດຂອງຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ແລະ ຕິດຕາມການຈັດຕັ້ງປະຕິບັດໂຄງການສຳຫຼວດ ການກວດກູ້ລະເບີດບໍ່ທັນແຕກ, ລວມທັງການປະຕິບັດຕາມມາດຕະຖານແຫ່ງຊາດ ສະບັບປັບປຸງປີ 2025 ຂອງບັນດາອົງການປະຕິບັດງານດ້ານມະນຸດສະທຳ. ໂອກາດນີ້, ຄະນະຜູ້ແທນດັ່ງກ່າວກໍໄດ້ມີການເຂົ້າພົບປະເລຂາພັກແຂວງ ແລະ ປະທານຄະນະກຳມະການປົກຄອງແຂວງຫຼວງພະບາງ ເພື່ອເປັນການປຶກສາຫາລືກ່ຽວກັບການສືບຕໍ່ຈັດຕັ້ງປະຕິບັດການເຊື່ອມສານວຽກງານການເກັບກູ້ລະເບີດເຂົ້າໃນແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ພ້ອມນີ້ຄະນະຜູ້ແທນກໍໄດ້ຢ້ຽມຢາມສະໜາມປະຕິບັດງານຕົວຈິງຢູ່ທາງບ້ານນ້ຳພິກ ແລະ ກໍບ້ານຫາດຄໍ້ ເມືອງປາກອູ ທີ່ເປັນພື້ນທີ່ທີ່ມີລະເບີດບໍ່ທັນແຕກທີ່ຕົກຄ້າງ ແລະ ສະຖານທີ່ດັ່ງກ່າວຍັງຈະຖືກກຳນົດເຂົ້າໃນວາລະກະກຽມເພື່ອຕ້ອນຮັບການຢ້ຽມຢາມພາກສະໜາມການສຳຫຼວດກວດກູ້ລະເບີດບໍ່ທັນແຕກ ຂອງຄະນະຜູ້ແທນລະດັບສູງໃນໄລຍະກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3. ໂອກາດນີ້ທ່ານ ທອງສະຫວັນ ພົມວິຫານ ກໍໄດ້ຕິດຕາມການສຳຫຼວດດ້ານເຕັກນິກ ແລະ ການທຳລາຍລະເບີດທີ່ບໍ່ທັນແຕກທີ່ກວດພົບ, ພ້ອມທັງໄດ້ເນັ້ນໜັກເຖິງຄວາມສຳຄັນ ແລະ ການປະຕິບັດຕາມພັນທະສາກົນ ແລະ ປະສິດທິພາບຂອງການດຳເນີນງານ, ເຊິ່ງເປັນຈຸດສຸມຕົ້ນຕໍຂອງການເຄື່ອນໄຫວວຽກງານໃນການກຽມຄວາມພ້ອມສຳລັບ ສປປ ລາວ ໃນການປະຕິບັດໜ້າທີ່ປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ກຳນົດຈະຈັດຂຶ້ນໃນລະຫວ່າງວັນທີ 14 ຫາ 18 ກັນຍາ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ຊຸກຍູ້ຄວາມຄືບໜ້າໃນການຈັດຕັ້ງປະຕິບັດສົນທິສັນຍາ ເພື່ອສ້າງໃຫ້ໂລກນີ້ປາສະຈາກໄພຂົ່ມຂູ່ຈາກລະເບີດລູກຫວ່ານ. ກອງປະຊຸມຄາດວ່າຈະຕ້ອນຮັບຄະນະຜູ້ແທນປະມານ 700 ຫາ 900 ທ່ານ ຈາກຫຼາຍກວ່າ 150 ປະເທດ. ທ່ານ ທອງສະຫວັນ ພົມວິຫານ ໄດ້ກ່າວວ່າ ໃນລະຫວ່າງການພົບປະກັບຄະນະກຳມະການປົກຄອງແຂວງຫຼວງພະບາງ ວ່າບົດບາດຂອງພວກເຮົາໃນນາມປະເທດເຈົ້າພາບ ແລະ ປະທານກອງປະຊຸມແມ່ນ ເອີ້ນວ່າບໍ່ພຽງແຕ່ຈະເປັນໜ້າທີ່ການທູດເທົ່ານັ້ນ, ທ່ານຜູ້ຊົມ, ຫາກຍັງແມ່ນຄວາມຮັບຜິດຊອບອັນສູງສົ່ງຕໍ່ສາກົນ ທີ່ມີເນື້ອໃນຕິດພັນກັບປະຫວັດສາດ ແລະ ຄວາມໝາຍໝັ້ນອັນແຮງກ້າ ເພື່ອອະນາຄົດທີ່ປອດໄພຈາກລະເບີດທີ່ບໍ່ທັນແຕກ. ທ່ານຍັງໄດ້ເນັ້ນຕື່ມວ່າພາລະກິດນີ້ເປັນການສະໜັບສະໜູນຍຸດທະສາດແຫ່ງຊາດ, ການແກ້ໄຂບັນຫາລະເບີດບໍ່ທັນແຕກ, ເສັ້ນທາງແຫ່ງຄວາມປອດໄພ 3 ກໍຄືປີ 2021 ຫາປີ 2030 ແລະ ກໍການບັນລຸເປົ້າໝາຍການພັດທະນາແບບຍືນຍົງ ຫຼືວ່າ SDG 18 ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນປອດໄພຈາກໄພຂົ່ມຂູ່. ເນື່ອງໃນໂອກາດວັນສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດຄົບຮອບ 30 ປີ, ທ່ານລັດຖະມົນຕີກະຊວງການຕ່າງປະເທດພ້ອມດ້ວຍຄະນະ ກໍໄດ້ຢ້ຽມຢາມສູນຂໍ້ມູນຂ່າວສານໂຄງການເກັບກູ້ລະເບີດແຫ່ງຊາດຢູ່ແຂວງຫຼວງພະບາງ ແລະ ກໍໂຄງການສະໜັບສະໜູນອົງການ Free to Bear ເຊິ່ງສະແດງໃຫ້ເຫັນເຖິງການປະສົມປະສານລະຫວ່າງຄວາມຄືບໜ້າດ້ານມະນຸດສະທຳ ແລະ ທ່າແຮງດ້ານການທ່ອງທ່ຽວຂອງແຂວງ. ເຮົາມາຕໍ່ທີ່ວຽກງານກະກຽມສູ່ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເພາະສະພາປະຊາຊົນນະຄອນຫຼວງຊຸດທີ 5 ທີ່ຈະມີຂຶ້ນພ້ອມກັນໃນວັນທີ 22 ກຸມພາທີ່ຈະມາເຖິງນີ້, ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມໂປ່ງໃສ. ອຳນາດການປົກຄອງບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເພິ່ນກະໄດ້ມີຄວາມພ້ອມແລ້ວຮອບດ້ານ. ເຊິ່ງບ້ານນີ້ມີຜູ້ມີສິດປ່ອນບັດເລືອກຕັ້ງເຖິງ 3,767 ຄົນ, ເປັນຍິງ 2,300 ກວ່າຄົນ. ທ່ານ ບຸນລ້ອມ ແກ້ວພິລາວັນ ເລຂາພັກບ້ານ, ນາຍບ້ານໂພນປາເປົ້າ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ມາຮອດປັດຈຸບັນ, ອຳນາດການປົກຄອງບ້ານໄດ້ສົມທົບກັບປະທານປົກຄອງເມືອງ ແລະ ໜ່ວຍງານທີ່ກ່ຽວຂ້ອງ, ໂດຍໄດ້ກຳນົດສະຖານທີ່, ຈຸດປ່ອນບັດ, หีບປ່ອນບັດຢ່າງລະອຽດ, ເຊິ່ງພາຍໃນບ້ານໄດ້ກຳນົດເອົາຫ້າຈຸດຄື: ສະໂມສອນບ້ານ, ຫ້ອງການບ້ານ, ໂຮງຮຽນປະຖົມບ້ານໂພນປາເປົ້າ, ກອງທຶນໝູ່ບ້ານ ແລະ ສະຖາບັນວິຈິດສິນແຫ່ງຊາດ. ບ້ານໂພນປາເປົ້າ ມີພົນລະເມືອງທັງໝົດ 4,966 ຄົນ, ຍິງ 2,619 ຄົນ, ມີຜູ້ມີສິດເລືອກຕັ້ງທັງໝົດ 3,767 ຄົນ, ຍິງ 2,352 ຄົນ. ກ່ຽວກັບສະຖານທີ່ເນາະ, ກ່ຽວກັບໂປສເຕີເນາະ, ກ່ຽວກັບອັນການຂີດການຂຽນ ແມ່ນພວກເຮົາແມ່ນໄດ້ກະກຽມແຕ່ຕົ້ນເດືອນ 1 ເນາະ, ຕົ້ນເດືອນ 1 ກໍຖືວ່າປັດຈຸບັນນີ້ຄວາມພ້ອມຂອງເຮົາກໍຄືວ່າເກືອບ 100% ເນາະ. ມີແຕ່ຂ້າພະເຈົ້າຂໍຮຽກຮ້ອງໃຫ້ບັນດາ ພໍ່ແມ່ປະຊາຊົນພາຍໃນບ້ານໂພນປາເປົ້າ ກໍຄືທົ່ວປວງຊົນລາວທັງຊາດເນາະ ໃຫ້ມາໃຊ້ສິດໃຊ້ສຽງວັນທີ 2 ນີ້ເນາະ ເພື່ອເປັນກະບອກສຽງ ເພື່ອເປັນຕົວແທນຂອງພໍ່ແມ່ປະຊາຊົນ ນຳຄຳຮ້ອງຄຳສະເໜີໃຫ້ຂັ້ນເທິງແກ້ໄຂໃຫ້ແທດທັນກັບສະພາບຕົວຈິງຂອງບ້ານເມືອງຂອງພວກເຮົາເນາະ. ໃນນາມສ່ວນຕົວ ຫຼືວ່າຕົວແທນຂອງບ້ານເມືອງ ຂ້າພະເຈົ້າກໍດີມົກດີໃຈຫັ້ນແຫຼະ ທີ່ວ່າງານດັ່ງກ່າວ 5 ປີເທື່ອໜຶ່ງເນາະ ງານເລືອກຕັ້ງຈະມາຮອດມາເຖິງ ພວກເຮົາບໍ່ໃຫ້ໂອກາດທີ່ວ່າເຮົາເປັນຄົນລາວເນາະ ເຮົາມີສິດທີ່ວ່າເລືອກຕັ້ງຜູ້ແທນຜູ້ດີໆເຂົ້າມານັ່ງຢູ່ສະພາເປັນຕົວແທນຂອງພວກເຮົາເນາະ. ດັ່ງນັ້ນ ຂ້າພະເຈົ້າຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນພາຍໃນບ້ານໂພນປາເປົ້າຂອງເຮົາ ອອກມາໃຊ້ສຽງໃຊ້ສິດໃຫ້ຄົບ 100% ຕາມຄາດໝາຍຂອງຂັ້ນເທິງວາງໄວ້. ເພື່ອເປັນການຮັບປະກັນ ແລະ ບັນລຸຕາມແຜນການທີ່ວາງໄວ້ ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ ໃຫ້ໄປປ່ອນບັດເລືອກຕັ້ງໄດ້ 100% ແລະ ຮັບປະກັນໃຫ້ຜູ້ມີສິດເລືອກຕັ້ງໃຫ້ຮູ້ເຖິງສິດ ແລະ ການປ່ອນບັດເລືອກຕັ້ງໃຫ້ຖືກຕາມລະບຽບກົດໝາຍ, ອຳນາດການປົກຄອງບ້ານໄດ້ມີການຝຶກອົບຮົມໃຫ້ບຸກຄະລາກອນທີ່ຮັບໃຊ້ບັດເລືອກຕັ້ງໃນຄັ້ງນີ້ເປັນແຕ່ລະໄລຍະ ເພື່ອນຳໄປເຜີຍແຜ່ໃຫ້ປະຊາຊົນຜູ້ທີ່ມີສິດເລືອກຕັ້ງໃຫ້ເຂົ້າໃຈຢ່າງຖືກຕ້ອງຕາມແຜນການທີ່ກຳນົດໄວ້. ດ້ານບຸກຄະລາກອນ ພວກເຮົາໄດ້ມີການແຈ້ງຕົວເລກກ່ຽວກັບແຕ່ລະຈຸດທີ່ວ່າໜ້າທີ່ຂອງແຕ່ລະສາຍຫັ້ນ ກໍພວກເຮົາໄດ້ມີການຝຶກອົບຮົມແຕ່ລະໄລຍະ ແຕ່ລະຂັ້ນຕອນ ແລະ ແຕ່ລະວຽກໃຫ້ແຕ່ລະສາຍ ທີ່ວ່າໄລຍະຜ່ານມາພວກເຮົາກໍໄດ້ມີການສົມທົບກັບພາກສ່ວນທີ່ກ່ຽວຂ້ອງ ໂດຍສະເພາະເມືອງເນາະ ມີການຄິດໄລ່ກ່ຽວກັບການກະກຽມໃຫ້ແຕ່ລະສະຫາຍມີຄວາມຮັບຜິດຊອບ. ອັນນີ້ພວກເຮົາກໍໄດ້ມີການລະດົມບຸກຄະລາກອນທີ່ວ່າຖືກແຕ່ງຕັ້ງຫັ້ນເນາະ ໄດ້ມີການຝຶກຊ້ອມເພື່ອກະກຽມຄວາມພ້ອມໃຫ້ໄດ້ຮັບປະກັນສີ່ຄາດໝາຍ ສີ່ເນື້ອໃນເນາະ. ໜຶ່ງ ກໍຮັບປະກັນໃຫ້ຜູ້ມີສິດເລືອກຕັ້ງປ່ອນບັດຫັ້ນ ໃຫ້ມາໃຊ້ສິດຄົບ 100%. ສອງ ຮັບປະກັນຜູ້ມີສິດເລືອກຕັ້ງໃຫ້ມາໃຊ້ສິດປ່ອນບັດຄັດເລືອກຫັ້ນ ຖືກຕາມລະບຽບການເລືອກຕັ້ງ 100%. ສາມ ກໍຮັບປະກັນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ມີຄວາມປອດໄພ 100%. ສີ່ ຮັບປະກັນວຽກງານປ່ອນບັດ ໃຫ້ຮັບປະກັນມີຄວາມໂປ່ງໃສ 100%. ອັນນີ້ພວກເຮົາກໍໄດ້ຈັດຕັ້ງປະຕິບັດ ຫຼືວ່າໄດ້ແບ່ງວຽກຄວາມຮັບຜິດຊອບໃຫ້ແຕ່ລະໜ່ວຍງານທີ່ກ່ຽວຂ້ອງຂອງບ້ານຂອງເຮົານັ້ນ. ພ້ອມນັ້ນ, ອຳນາດການປົກຄອງບ້ານຍັງໄດ້ສົມທົບກັບໜ່ວຍງານທີ່ກ່ຽວຂ້ອງ ໄດ້ຈັດໜ່ວຍງານເຄື່ອນທີ່ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງທີ່ບໍ່ສາມາດມາປ່ອນບັດຢູ່ຕາມສະຖານທີ່ທີ່ກຳນົດໄວ້ ແມ່ນໜ່ວຍງານຈະບໍລິການເຖິງສະຖານທີ່. ສຳລັບການເປີດหีບເລືອກຕັ້ງ ແມ່ນເລີ່ມແຕ່ເວລາ 7 ໂມງ 00 ຕອນເຊົ້າ, ສ່ວນການປິດหีບເລືອກຕັ້ງ ແມ່ນຈະປິດຕາມການກຳນົດເວລາທີ່ຂັ້ນເທິງວາງໄວ້. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາຈະນຳສະເໜີລາຍຊື່ ແລະກໍຊີວະປະຫວັດຫຍໍ້ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 5 ຂອງແຂວງບໍ່ແກ້ວມານຳສະເໜີ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ນຳເບີ 1 ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ, ກຳມະການສູນກາງພັກ, ເລຂາຄະນະພັກແຂວງບໍ່ແກ້ວ. ສະເໜີໂດຍຄະນະກຳມະການປົກຄອງແຂວງບໍ່ແກ້ວ. ນຳເບີ 2 ທ່ານປະລິນຍາໂທ ນາງ ທຸມມາລີ ວົງພະຈັນ, ກຳມະການສູນກາງພັກ, ປະທານກຳມາທິການຍຸຕິທຳສະພາແຫ່ງຊາດ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 3 ທ່ານ ດາລິວັນ ພູສະຫວັນ, ກຳມະການປະຈຳພັກແຂວງບໍ່ແກ້ວ. ສະເໜີໂດຍຄະນະກຳມະການປົກຄອງແຂວງບໍ່ແກ້ວ. ນຳເບີ 4 ທ່ານ ພົນຈັດຕະວາ ຄຳແຝງ ວັນດີໄຊ, ກຳມະການຄະນະພັກກະຊວງ, ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ, ກະຊວງປ້ອງກັນຄວາມສະຫງົບ. ສະເໜີໂດຍກະຊວງປ້ອງກັນຄວາມສະຫງົບ. ນຳເບີ 5 ທ່ານ ນາງ ບົວຄົມ ຂານສຸວົງ, ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍຄະນະປະຈຳສະພາປະຊາຊົນແຂວງບໍ່ແກ້ວ. ນຳເບີ ທ່ານນາງ ສີອຳໄພ ໂສລະທີ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ສະເໜີໂດຍ ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ. ນຳເບີ 7 ທ່ານ ສຸລິເດດ ບັນນາກອນ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ. ສະເໜີໂດຍ ພະແນກຍຸຕິທຳແຂວງບໍ່ແກ້ວ. ນຳເບີ 8 ທ່ານ ແກ້ວລາ ນໍລະສິງ ປະທານສະຫະພັນກຳມະບານແຂວງ. ສະເໜີໂດຍ ສະຫະພັນກຳມະບານແຂວງບໍ່ແກ້ວ. ນຳເບີ 9 ທ່ານ ພັນເອກ ຄຳແດງ ວັນນະສິດ ຮອງຫົວໜ້າກອງບັນຊາການ ປກສ ແຂວງ. ສະເໜີໂດຍ ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ. ນຳເບີ 10 ທ່ານ ສົມສະຫວັນ ອິນດາວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ສະເໜີໂດຍ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ. ຈາກເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ພວກເຮົາໄປເຂດເລືອກຕັ້ງທີ 6 ແຂວງຫຼວງພະບາງ ກໍມີນຳສະເໜີເຊັ່ນດຽວກັນ. ເຊິ່ງເຂດນີ້ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ, ມີດັ່ງນີ້. ນຳເບີ 1 ທ່ານ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳ. ສະເໜີໂດຍ ກະຊວງຍຸຕິທຳ. ນຳເບີ 2 ທ່ານ ບຸນເຫຼື່ອມ ມະນີວົງ ກຳມະການສູນກາງພັກ, ເລຂາຄະນະພັກບໍລິຫານງານແຂວງຫຼວງພະບາງ. ສະເໜີໂດຍ ຄະນະກຳມະການປົກຄອງແຂວງຫຼວງພະບາງ. ນຳເບີ 3 ທ່ານ ສຳນານ ສົນທະນີ ກຳມະການປະຈຳພັກແຂວງ, ປະຈຳການສະພາປະຊາຊົນແຂວງຫຼວງພະບາງ. ສະເໜີໂດຍ ຄະນະປະຈຳການສະພາປະຊາຊົນແຂວງຫຼວງພະບາງ. ນຳເບີ 4 ທ່ານ ສົມພອນ ສີອຸດົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍ ແນວລາວສ້າງຊາດແຂວງຫຼວງພະບາງ. ນຳເບີ 5 ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການສະພາແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ. ສະເໜີໂດຍ ສູນກາງສະຫະພັນແມ່ຍິງລາວ. ນຳເບີ 6 ທ່ານ ຊົມຊື່ນ ໄຊເກີຢາຈົງຕົວ ຮອງປະທານຄະນະກຳມະການກວດກາສູນກາງພັກ. ສະເໜີໂດຍ ຄະນະກວດກາສູນກາງພັກ. ນຳເບີ 7 ທ່ານ ສົມມາລີ ຄຳເກັ່ງ ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍ ຄະນະປະຈຳສະພາປະຊາຊົນແຂວງຫຼວງພະບາງ. ນຳເບີ 8 ທ່ານນາງ ບົວສອນ ໄຊຍະໄຊ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ສະເໜີໂດຍ ສະຫະພັນແມ່ຍິງແຂວງຫຼວງພະບາງ. ນຳເບີ 9 ທ່ານນາງ ຈັນດີ ເຢັງວື ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ສະເໜີໂດຍ ພະແນກສາທາລະນະສຸກແຂວງຫຼວງພະບາງ. ນຳເບີ 10 ທ່ານນາງ ກິ່ງນະຄອນ ຈັນທະກຸມມານ ຫົວໜ້າກົມຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ, ວຽກງານອົງການຈັດຕັ້ງມະຫາຊົນ, ຮອງປະທານ ທັງເປັນປະທານກວດກາສະຫະພັນແມ່ຍິງສະພາແຫ່ງຊາດ. ສະເໜີໂດຍ ຄະນະປະຈຳສະພາແຫ່ງຊາດ. ນຳເບີ 11 ທ່ານປະລິນຍາເອກ ສຸລິໄຊ ຫົງສາຄອນ ເລຂາໜ່ວຍພັກຮາກຖານ, ຮັກສາການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ສະເໜີໂດຍ ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ. ນຳເບີ 12 ທ່ານ ແສງເພັດ ແກ້ວພົມມາ ຫົວໜ້າພະແນກຍຸຕິທຳແຂວງຫຼວງພະບາງ. ສະເໜີໂດຍ ພະແນກຍຸຕິທຳແຂວງຫຼວງພະບາງ. ນຳເບີ 13 ທ່ານພັນເອກ ວິລະສິນ ມິດຕະພອນ ກຳມະການປະຈຳພັກ ກອງບັນຊາການທະຫານແຂວງ, ປະທານກວດກາພັກ, ເລຂາຄະນະພັກຮາກຖານ, ຮອງຫົວໜ້າການເມືອງກອງບັນຊາການທະຫານແຂວງຫຼວງພະບາງ, ຫົວໜ້າຫ້ອງການເມືອງ. ສະເໜີໂດຍ ກອງບັນຊາການທະຫານແຂວງຫຼວງພະບາງ. ນຳເບີ 14 ທ່ານປະລິນຍາເອກ ນາງ ວົງພະຈັນ ວົງປະດິດ ເລຂາຄະນະພັກຮາກຖານ, ຫົວໜ້າສະຖາບັນເສດຖະກິດການເງິນສາຂາພາກເໜືອ, ວິທະຍາໄລການເງິນພາກເໜືອ ແຂວງຫຼວງພະບາງ. ສະເໜີໂດຍ ສະຖາບັນເສດຖະກິດການເງິນສາຂາພາກເໜືອ, ວິທະຍາໄລການເງິນພາກເໜືອ ແຂວງຫຼວງພະບາງ. ເຈົ້າ ຈາກເຂດເລືອກຕັ້ງທີ 5 ເຂດເລືອກຕັ້ງທີ 6 ແຂວງບໍ່ແກ້ວ ແຂວງຫຼວງພະບາງ ໄປຕໍ່ທາງແຂວງໄຊຍະບູລີ. ເຈົ້າ ເຊິ່ງແຂວງໄຊຍະບູລີນີ້ມັນເປັນເຂດເລືອກຕັ້ງທີ 7 ມື້ນີ້ເຮົາກໍຈະນຳສະເໜີຊີວະປະຫວັດຫຍໍ້ຂອງຜູ້ທີ່ລົງສະໝັກສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 7 ກໍຄືທາງແຂວງໄຊຍະບູລີ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນຜູ້ສະໝັກ 13 ທ່ານ, ເລືອກເອົາເກົ້າທ່ານ ມີດັ່ງນີ້. ນຳເບີ 1 ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍ ຄະນະກຳມະການປົກຄອງແຂວງໄຊຍະບູລີ. ນຳເບີ 2 ທ່ານ ມີໄຊ ພົມເຂ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ. ສະເໜີໂດຍ ຫ້ອງວ່າການສູນກາງພັກ. ນຳເບີ 3 ທ່ານ ພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສະເໜີໂດຍ ຫ້ອງວ່າການກະຊວງປ້ອງກັນປະເທດ. ນຳເບີ 4 ດຣ. ນາງ ໄຊຍະສອນ ສີດາ ກຳມະການປະຈຳພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງໄຊຍະບູລີ. ສະເໜີໂດຍ ພະແນກສາທາລະນະສຸກແຂວງໄຊຍະບູລີ. ນຳເບີ 5 ທ່ານ ກາວີ ເກດດົມລິ ກຳມະການພັກແຂວງສະໄໝທີ 8 ປະຈຳຢູ່ສະພາປະຊາຊົນແຂວງໄຊຍະບູລີ. ສະເໜີໂດຍ ສະພາປະຊາຊົນແຂວງໄຊຍະບູລີ. ນຳເບີ 6 ທ່ານ ນາງ ວັນນາ ພົມວິສອນ ກຳມະການພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 7, ຫົວໜ້າຫ້ອງວ່າການສະພາປະຊາຊົນແຂວງໄຊຍະບູລີ. ສະເໜີໂດຍ ສະພາປະຊາຊົນແຂວງໄຊຍະບູລີ. ນຳເບີ 7 ທ່ານ ປະລິນຍາໂທ ນາງ ແສງມະນີ ຢາທໍ່ຕູ້ ຮອງຫົວໜ້າກົມເສດຖະກິດການບໍລິການ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ສະເໜີໂດຍ ຄະນະປະຈຳສະພາແຫ່ງຊາດ. ນຳເບີ 8 ທ່ານ ປະລິນຍາເອກ ແວວເພັດ ສີບຸນມາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສະເໜີໂດຍ ພະແນກກະສິກຳ ແລະ ສິ່ງແວດລ້ອມແຂວງໄຊຍະບູລີ. ນຳເບີ 9 ທ່ານ ປະລິນຍາເອກ ຄຳແສນ ສີສະວົງ ທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ນຳເບີ 10 ທ່ານ ພັນເອກ ບຸນທ່ຽງ ພັນດີ ຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງໄຊຍະບູລີ. ສະເໜີໂດຍ ກອງບັນຊາການປ້ອງກັນຄວາມສະຫງົບແຂວງໄຊຍະບູລີ. ນຳເບີ 11 ທ່ານ ນາງ ບົວຈັນ ຄຳຕາ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງໄຊຍະບູລີ. ສະເໜີໂດຍ ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງໄຊຍະບູລີ. ນຳເບີ 12 ທ່ານ ບຸນເຊນ ລາວເບຍຢາທໍ່ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກຍຸຕິທຳແຂວງໄຊຍະບູລີ. ສະເໜີໂດຍ ພະແນກຍຸຕິທຳແຂວງໄຊຍະບູລີ. ນຳເບີ 13 ທ່ານ ໄຊຖາວອນ ລັດຕະນະວົງ ຄະນະໜ່ວຍພັກ, ຮອງປະທານສະຫະພັນກຳມະບານແຂວງໄຊຍະບູລີ. ສະເໜີໂດຍ ສະຫະພັນກຳມະບານແຂວງໄຊຍະບູລີ. ຕໍ່ເລີຍເນາະ. ເຈົ້າ. ຫຼາຍເຂດ 5 6 7 ແລ້ວມາຕໍ່ເຂດທີ 8 ເຂດທີ 8 ແມ່ນແຂວງຫົວພັນ. ເຈົ້າ. ນະ ແຂວງຫົວພັນນີ້ ພວກເຮົາກໍມີລາຍຊື່ຜູ້ລົງສະໝັກຮັບເລືອກຕັ້ງໃນຄັ້ງນີ້ ເຊິ່ງມີຈຳນວນ 10 ທ່ານ ເລືອກເອົາເຈັດທ່ານ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ ມີດັ່ງນີ້. ນຳເບີ 1 ທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະພັກແຂວງຫົວພັນ. ສະເໜີໂດຍ ຄະນະກຳມະການປົກຄອງແຂວງຫົວພັນ. ນຳເບີ 2 ທ່ານນາງ ສວຍເພັດ ທອງສົມບັດ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຫົວພັນ, ສະມາຊິກສະພາແຫ່ງຊາດຊຸດທີ 9. ສະເໜີໂດຍຄະນະປະຈຳສະພາປະຊາຊົນແຂວງຫົວພັນ. ນຳເບີ 3 ທ່ານນາງ ພອງທຳ ທຳມະທອງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນກຳມະບານແຂວງ. ສະເໜີໂດຍຄະນະບໍລິຫານງານສະຫະພັນກຳມະບານແຂວງຫົວພັນ. ນຳເບີ 4 ທ່ານ ໃຈເພັດ ເຮືອງຖາວອນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສະເໜີໂດຍພະແນກກະສິກຳ ແລະ ສິ່ງແວດລ້ອມແຂວງຫົວພັນ. ນຳເບີ 5 ທ່ານ ໄຊຍະແສງ ຊົງຍົງຢາ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫົວພັນ. ສະເໜີໂດຍພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫົວພັນ. ນຳເບີ 6 ທ່ານ ແສງສຸວັນ ວົງຄຳ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ສະເໜີໂດຍພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫົວພັນ. ນຳເບີ 7 ທ່ານພັນເອກ ນາງ ພວງທອງ ສຸຍະວົງ ຮອງຜູ້ອຳນວຍການບໍລິສັດລັດວິສາຫະກິດການຄ້າຂາອອກຂາເຂົ້າກອງທັບ. ສະເໜີໂດຍຫ້ອງວ່າການກະຊວງປ້ອງກັນປະເທດ. ນຳເບີ 8 ທ່ານນາງ ສັນຄະນິງ ດາລາວົງ ຮອງຫົວໜ້າກົມຈັດຕັ້ງ ກະຊວງອຸດສາຫະກຳ ແລະ ການຄ້າ. ສະເໜີໂດຍກະຊວງອຸດສາຫະກຳ ແລະ ການຄ້າ. ນຳເບີ 9 ທ່ານພັນເອກ ອຳພອນ ພັນມະນີ ຄະນະປະຈຳພັກ, ປະທານກວດກາພັກ ອົງຄະນະພັກ ກອງບັນຊາການປ້ອງກັນຄວາມສະຫງົບ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ສະເໜີໂດຍກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ. ນຳເບີ 10 ທ່ານປະລິນຍາເອກ ວິດາວົງ ເຮືອງມີສຸກ ຫົວໜ້າຄຸ້ມຄອງດ່ານສາກົນປ່າຫ່າງ ແຂວງຫົວພັນ. ສະເໜີໂດຍຄະນະກຳມະການປົກຄອງແຂວງຫົວພັນ. ສະມາຊິກກຳມະບານຄະນະໂຄສະນາອົບຮົມສູນກາງພັກ ໄດ້ຮັບຟັງປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ໃນວັນທີ 18 ກຸມພາ 2026 ທີ່ຄະນະໂຄສະນາອົບຮົມສູນກາງພັກ ໄດ້ຮັບຟັງປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ກໍຄືວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ ປີ 2026 ໂດຍການປາຖະກະຖາຂອງສະຫາຍ ລາວເປົາຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ເຊິ່ງກໍມີພະນັກງານສະມາຊິກພັກ, ສະມາຊິກກຳມະບານເຂົ້າຮ່ວມ. ໃນພິທີ ສະຫາຍ ລາວເປົາຊົງ ນະວົງໄຊ ກໍໄດ້ປາຖະກະຖາ ແລະ ກໍຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີຜ່ານມາ. ສະຫະພັນກຳມະບານລາວແມ່ນໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 1 ກຸມພາ ປີ 1956 ຢູ່ເຂດທີ່ໝັ້ນ ແຂວງຫົວພັນ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ ແລະ ນຳພາໂດຍກົງ. ອົງການກຳມະບານໄດ້ເຮັດໜ້າທີ່ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວ ແລະ ກໍປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົດປ່ອຍຊາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຕະຫຼອດໄລຍະ 70 ປີຜ່ານມາ. ແລະ ສະຫະພັນກຳມະບານລາວແມ່ນໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ພັກມອບໝາຍໃຫ້ ໂດຍໄດ້ກຳນົດໄວ້ໃນໂຄງການດຳເນີນງານ ດ້ວຍການສ້າງ ແລະ ປັບປຸງກົດໝາຍວ່າດ້ວຍກຳມະບານລາວ, ປັບປຸງກົດລະບຽບແຕ່ລະໄລຍະ, ປັບປຸງກົງຈັກການຈັດຕັ້ງ, ໂຄງປະກອບບຸກຄະລາກອນ, ແບບແຜນວິທີເຮັດວຽກ, ການຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານຢູ່ແຕ່ລະຂົງເຂດ ເພື່ອໃຫ້ສອດຄ່ອງກັບຄວາມເປັນຈິງ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ສະຫະພັນກຳມະບານລາວໄດ້ຕັ້ງໜ້າໃນການເຄື່ອນໄຫວປະຕິບັດພາລະກິດປະຕິວັດ, ຈັດຕັ້ງນຳພາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ ໃຫ້ມີຄວາມເຂົ້າໃຈເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ລະບຽບໃນການອອກແຮງງານ, ປະຕິບັດສິດ ແລະ ພັນທະຂອງຕົນ, ສ້າງສະຕິເຄົາລົບວິໄນເຂັ້ມແຂງ ກໍຄືປະຕິບັດວິໄນໃຫ້ມີຄວາມເຂັ້ມງວດ, ພ້ອມນັ້ນກໍເສີມຂະຫຍາຍມູນເຊື້ອສາມັກຄີປອງດອງນ້ຳໃຈຮັບຜິດຊອບ, ການປະດິດສ້າງໃໝ່, ພັດທະນາສີມືແຮງງານ, ຊຸກຍູ້ຂະບວນການແຂ່ງຂັນຂອງກຳມະບານຕິດພັນກັບຂະບວນການຮັກຊາດ ແລະ ພັດທະນາຢ່າງເປັນຂະບວນຟົດຟື້ນ, ພ້ອມນັ້ນກໍປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຕາມກົດໝາຍ ດ້ວຍຫຼາຍຮູບແບບ, ຊຸກຍູ້ການສ້າງສັນຍາແຮງງານບຸກຄົນລວມໝູ່, ສະເໜີປັບປຸງຄ່າແຮງງານຂັ້ນຕ່ຳໃນແຕ່ລະໄລຍະ, ຂະຫຍາຍການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານ, ເຂົ້າຮ່ວມໃນການສ້າງ ແລະ ປັບປຸງນິຕິກຳຕ່າງໆ ທີ່ພົວພັນເຖິງສິດ ແລະ ຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຢ່າງເປັນເຈົ້າການ, ມີຄວາມຕື່ນຕົວຫ້າວຫັນໃນການປະຕິບັດໜ້າທີ່ວຽກງານ, ມີຄວາມບາກບັ່ນໃນການທຳມາຫາກິນ ເພື່ອປັບປຸງຊີວິດການເປັນຢູ່ໃຫ້ດີຂຶ້ນ, ປັບປຸງເນື້ອໃນການເຄື່ອນໄຫວໃຫ້ມີຈຸດສຸມ, ເຂົ້າຮ່ວມຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມແນວທາງນະໂຍບາຍຂອງພັກ. ເຈົ້າ, ພ້ອມກັນນີ້ ສະຫະພັນກຳມະບານຂອງອົງການໄອຍະການປະຊາຊົນສູງສຸດ ກໍໄດ້ຈັດພິທີປາຖະກະຖາລະນຶກເຖິງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ການປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ກຽດເລົ່າຄືນມູນເຊື້ອ ໂດຍທ່ານ ທອງຈັນ ພູມີພັນ ຄະນະພັກ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີທ່ານນາງ ພອນທິບ ສາວະລີ ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນ, ມີບັນດາຄະນະກົມ, ຫ້ອງການ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ທອງຈັນ ພູມີພັນ ໄດ້ຍົກໃຫ້ເຫັນພາລະກຳປະຫວັດສາດ, ຈຸດພິເສດ ແລະ ຄຸນລັກສະນະອັນດີເລີດຂອງຊົນຊັ້ນກຳມະກອນລາວ ໃນການຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ, ສ້າງສາປະເທດຊາດ, ເສີມຂະຫຍາຍມູນເຊື້ອອັນດີງາມຂອງຊົນຊັ້ນກຳມະກອນລາວໃນເມື່ອກ່ອນຈົນເຖິງປັດຈຸບັນ. ພ້ອມທັງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ ແລະ ທິດທາງໃນການພັດທະນາວຽກງານກຳມະບານລາວໃນຕໍ່ໜ້າຂອງສູນກາງສະຫະພັນກຳມະບານລາວ ນັບຕັ້ງແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ. ການປາຖະກະຖາໃນຄັ້ງນີ້ ເພື່ອເປັນການສຶກສາອົບຮົມທາງດ້ານການເມືອງແນວຄິດໃຫ້ແກ່ຖັນແຖວສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານ ໄດ້ຮັບຮູ້ເຖິງຄວາມໝາຍ ແລະ ຄວາມສຳຄັນກ່ຽວກັບພາລະບົດບາດ, ສິດ, ໜ້າທີ່ຂອງສະຫະພັນກຳມະບານລາວໃນໄລຍະໃໝ່, ເຊິ່ງເປັນອົງການຈັດຕັ້ງທີ່ເປັນຕົວແທນແຫ່ງການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ, ທັງເປັນການປຸກລະດົມຂົນຂວາຍໂຄສະນາໃຫ້ແກ່ສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານ ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ ທີ່ໄດ້ຕິດພັນກັບມູນເຊື້ອການຕໍ່ສູ້ກູ້ຊາດແຕ່ລະໄລຍະຈົນມາເຖິງປັດຈຸບັນຂອງຊົນຊັ້ນກຳມະກອນລາວ. ເຊິ່ງຜົນງານການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແນໃສ່ການປູກຈິດສຳນຶກ ແລະ ຫວນຄືນມູນເຊື້ອອົງອາດກ້າຫານຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ທີ່ໄດ້ຕັ້ງໜ້າປະກອບສ່ວນເຂົ້າໃນການເຄື່ອນໄຫວວຽກງານກຳມະບານລາວ ແລະ ປຸກລະດົມໃຫ້ສະມາຊິກກຳມະບານຕັ້ງໜ້າປະຕິບັດວຽກງານວິຊາສະເພາະ, ມີລະບຽບວິໄນໃນການອອກແຮງງານ ແລະ ຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ໂດຍຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ພະນັກງານສະມາຊິກພັກ 40 ສະຫາຍ ສຳເລັດຊຸດຝຶກອົບຮົມທິດສະດີການເມືອງ ແລະ ການປົກຄອງສະເພາະດ້ານຊຸດທີ 3 ໃນຂະແໜງວັດທະນະທຳ ແລະ ການທ່ອງທ່ຽວ ເພື່ອສ້າງໃຫ້ສຳນະກອນມີຄວາມຮັບຮູ້ໃໝ່ ແລະ ກໍກຳແໜ້ນບັນດາຫຼັກມູນພື້ນຖານທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ແລະ ບັນດາຫຼັກມູນຕ່າງໆ. ພິທີປິດຊຸດຝຶກອົບຮົມທິດສະດີການເມືອງ ແລະ ການປົກຄອງສະເພາະດ້ານຊຸດທີ 3 ຂະແໜງວັດທະນະທຳ ແລະ ການທ່ອງທ່ຽວ ແມ່ນໄດ້ຈັດຂຶ້ນໃນວັນທີ 17 ກຸມພາ 2026 ທີ່ສະຖາບັນວັດທະນະທຳ ແລະ ການທ່ອງທ່ຽວ, ເຂົ້າຮ່ວມຂອງສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ອຳຄາ ວົງໝື່ນກ້າ ຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ໄດ້ລາຍງານການຈັດຝຶກອົບຮົມທິດສະດີການເມືອງ ແລະ ການປົກຄອງ ຫົວຂໍ້ສະເພາະດ້ານ ໄລຍະສັ້ນ 15 ວັນ ຕາມຫຼັກສູດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໃຫ້ຂະແໜງວັດທະນະທຳ ແລະ ການທ່ອງທ່ຽວ ເພື່ອສ້າງໃຫ້ຜູ້ເຂົ້າຮ່ວມ ກໍຄືຜູ້ເຂົ້າຝຶກອົບຮົມ ມີຄວາມຮັບຮູ້ໃໝ່ ແລະ ກຳແໜ້ນບັນດາຫຼັກມູນພື້ນຖານທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ແລະ ບັນດາຫຼັກມູນຕ່າງໆ, ສ້າງແນວຄິດໃຫ້ເປັນເອກະພາບກັບແນວທາງນະໂຍບາຍຂອງພັກ ແລະ ຂໍ້ກຳນົດກົດໝາຍຕ່າງໆຂອງລັດ, ເພີ່ມທະວີຄວາມຈົງຮັກພັກດີຕໍ່ປະເທດຊາດ, ໃຫ້ມີແນວຄິດຮັກຊາດ, ຮັກລະບອບໃໝ່, ເສີມຂະຫຍາຍຄວາມສາມັກຄີໃຫ້ເປັນປຶກແຜ່ນ, ເປັນການສ້າງບຸກຄະລາກອນຂະແໜງວັດທະນະທຳ ແລະ ທ່ອງທ່ຽວ ໃຫ້ມີຄຸນທາດການເມືອງໜັກແໜ້ນ ແລະ ສາມາດໂຄສະນາເຜີຍແຜ່ແນວທາງຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງສັງຄົມແຫ່ງຊາດ ໃຫ້ກວ້າງຂວາງ, ຖືກຕ້ອງ ແລະ ກໍຊັດເຈນ. ສຳລັບການ ຝຶກອົບຮົມຄັ້ງນີ້ແມ່ນມີບັນດາພະນັກງານອ້ອມຂ້າງກະຊວງເຂົ້າຮ່ວມຮຽນທັງໝົດແມ່ນ 40 ສະຫາຍ, ເປັນຍິງ 25 ສະຫາຍ. ບັນດາສຳມະນາກອນຜູ້ທີ່ມີປະສົບການຜ່ານວຽກງານເປັນເງື່ອນໄຂອຳນວຍຄວາມສະດວກດ້ານໜຶ່ງໃນການຮຽນຄັ້ງນີ້ ສາມາດບັນລຸຜົນສຳເລັດໄດ້ເປັນຢ່າງດີ. ການຝຶກອົບຮົມຄັ້ງນີ້ແມ່ນຖືວ່າເປັນຄັ້ງທີ 3 ມີຄູອາຈານສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ກໍໄດ້ມີການຖ່າຍທອດຄວາມຮູ້ດ້ານທິດສະດີການເມືອງ ແລະ ການປົກຄອງ, ບົດຮຽນດ້ານວັດທະນະທຳ ແລະ ທ່ອງທ່ຽວ, ແມ່ນມີຄະນະນຳກະຊວງວັດທະນະທຳ ແລະ ທ່ອງທ່ຽວ ແລະ ກໍມາຖ່າຍທອດບົດຮຽນຕົວຈິງ, ປະສົບການວຽກງານ, ໂດຍສະເພາະກໍແມ່ນສຳມະນາກອນໄດ້ມີຄວາມຮັບຮູ້ໃໝ່ດ້ານທິດສະດີການເມືອງ ແລະ ການປົກຄອງ, ທັງໝົດແມ່ນເກົ້າຫົວຂໍ້ ເປັນຕົ້ນແມ່ນຫຼັກມູນພື້ນຖານຂອງລັດທິມາກເລນິນ, ສະພາບສາກົນ ແລະ ທ່າອ່ຽງເສດຖະກິດສາກົນ, ບັນຫາພື້ນຖານ ແລະ ແນວທາງກ້າວຂຶ້ນສັງຄົມນິຍົມຢູ່ປະເທດເຮົາ, ພັດທະນາເສດຖະກິດຕາມທິດສັງຄົມນິຍົມຢູ່ປະເທດເຮົາ, ຄຸນສົມບັດສິນທຳປະຕິວັດ ແລະ ຈັນຍາບັນຂອງພະນັກງານນຳພາຄຸ້ມຄອງໄລຍະໃໝ່, ກໍ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ, ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຄຸ້ມຄອງຊັບພະຍາກອນມະນຸດໃນກົງຈັກລັດ ແລະ ຍົກສູງຂີດຄວາມສາມາດໃນການຫັນກຸ້ມຕົນເອງທາງດ້ານງົບປະມານວິຊາການ. ສ່ວນວຽກງານວັດທະນະທຳ ແລະ ການທ່ອງທ່ຽວ ແມ່ນບັນດາສຳມະນາກອນກໍໄດ້ຮັບຮູ້ຢ່າງຈະແຈ້ງທັດສະນະຂອງພັກຕໍ່ວຽກງານວັດທະນະທຳ ແລະ ແນວທາງນະໂຍບາຍລັດຕໍ່ວຽກງານວັດທະນະທຳ ແລະ ການທ່ອງທ່ຽວແຕ່ລະໄລຍະ ແລະ ກໍບັນດານິຕິກຳກ່ຽວກັບວຽກງານວັດທະນະທຳ, ການຄຸ້ມຄອງການທ່ອງທ່ຽວ, ການລົງທຶນໃນຂະແໜງການທ່ອງທ່ຽວ, ການສົ່ງເສີມການທ່ອງທ່ຽວ ແລະ ການສົ່ງເສີມການທ່ອງທ່ຽວໃນຕໍ່ໜ້າ, ການພັດທະນາບຸກຄະລິກະພາບ, ການສື່ສານສຳລັບພະນັກງານ. ມາຕໍ່ທີ່ງານວາງສະແດງສິນຄ້າຫັດຖະກຳກະສິກຳຂອງເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ອັດລົງດ້ວຍຜົນສຳເລັດ, ເຊິ່ງມີມູນຄ່າສິນຄ້າມາວາງສະແດງ 8 ຕື້ກວ່າກີບ. ງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ ຄັ້ງທີ 29 ປະຈຳປີ 2026 ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ປິດລົງດ້ວຍຜົນສຳເລັດ ວັນທີ 16 ກຸມພາຜ່ານມາ ທີ່ບ້ານແຈ້ງສະຫວ່າງ ເມືອງນາຊາຍທອງ, ໂດຍມີທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ, ທ່ານ ບຸນຊູ ພາວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ ພ້ອມດ້ວຍຄະນະຮັບຜິດຊອບຈັດງານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ກ່າວວ່າ ການຈັດງານ ແລະ ເປີດງານຕະຫຼາດນັດຄັ້ງທີ 29 ເທື່ອນີ້ ໄດ້ເລີ່ມວັນທີ 12 ແລະ ສິ້ນສຸດໃນວັນທີ 16 ກຸມພາ 2026 ເຊິ່ງບັນຍາກາດດຳເນີນໄປດ້ວຍຄວາມຟົດຟື້ນ ແລະ ເບີກບານມ່ວນຊື່ນ, ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້, ເປັນຕົ້ນ ຄະນະກຳມະການ, ອະນຸກຳມະການທີ່ຮັບຜິດຊອບຈັດງານ ໄດ້ເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ ດ້ວຍຄວາມຮັບຜິດຊອບສູງ, ມີຫົວຄິດປະດິດສ້າງ, ປັບປ່ຽນໄປແຕ່ລະໄລຍະ, ຈຶ່ງເຮັດໃຫ້ການຈັດງານຄັ້ງນີ້ປະສົບຜົນສຳເລັດລຸລ່ວງໄປດ້ວຍດີ. ອະນຸກຳມະການປຸກລະດົມຂະບວນການໄດ້ລົງເຄື່ອນໄຫວໃກ້ຊິດຕິດແທດກັບບັນດາຫົວໜ່ວຍພື້ນຖານການຜະລິດ, ຫົວໜ່ວຍທຸລະກິດຂະໜາດນ້ອຍ, ເຊິ່ງຄະນະກຳມະການໄດ້ເຮັດໜ້າທີ່ຊຸກຍູ້ສົ່ງເສີມການຜະລິດທາງດ້ານກະສິກຳ, ອຸດສາຫະກຳ, ຫັດຖະກຳ, ໂຮງຈັກໂຮງງານ, ໂຮງຊ່າງຫັດຖະກຳ ເປັນຂະບວນຟົດຟື້ນ. ບັນດາກົມກອງຫ້ອງການ, ຫົວໜ່ວຍທຸລະກິດຄອບຄົວຕົວແບບ ແລະ ບ້ານ ກໍໄດ້ນຳເອົາຜະລິດຕະພັນຂອງຕົນເຂົ້າຮ່ວມງານວາງສະແດງຂາຍສິນຄ້າໃນງານຕະຫຼາດນັດຄັ້ງນີ້. ມີຫົວໜ່ວຍທຸລະກິດຢູ່ແຂວງໃກ້ຄຽງ, ເມືອງອ້ອມຂ້າງ ແລະ ພາຍໃນເມືອງ ກໍໄດ້ເຂົ້າຮ່ວມວາງສະແດງສິນຄ້າເຖິງ 355 ຮ້ານ, ເຊິ່ງສິນຄ້າທີ່ນຳມາວາງຂາຍໃນງານຄັ້ງນີ້ມີມູນຄ່າລວມທັງໝົດ 8 ຕື້ 670 ລ້ານກວ່າກີບ. ເຊິ່ງເນື້ອໃນການຈັດງານໄດ້ມີຫຼາຍລາຍການ, ຫຼາຍກິດຈະກຳ, ເຮັດໃຫ້ມີສີສັນ. ພ້ອມນັ້ນໄດ້ມີການມອບໃບຍ້ອງຍໍໃຫ້ຫົວໜ່ວຍທຸລະກິດພາຍໃນເມືອງຕ່າງໆ ແລະ ກໍທີ່ມາຈາກຕ່າງແຂວງ ທີ່ນຳເອົາຜະລິດຕະພັນສິນຄ້າມາຮ່ວມວາງສະແດງໃນຄັ້ງນີ້ຕື່ມອີກ. ເຈົ້າ, ກໍຖືໄດ້ວ່າເປັນການກະຕຸ້ນ ເອີ້ນວ່າເສດຖະກິດຢູ່ທາງເມືອງນາຊາຍທອງ. ເຈົ້າ. ເພາະວ່າເມືອງນາຊາຍທອງກໍປະກອບດ້ວຍຫຼາຍບ້ານ ແລ້ວກໍມີສິນຄ້າທ່າແຮງຫຼາຍຢ່າງ, ບໍ່ວ່າຈະເປັນສິນຄ້າກ່ຽວກັບກະສິກຳ ແລ້ວກໍຫັດຖະກຳ. ເຈົ້າ. ຄັ້ງທີ 29 ເດ້ນີ້. ຖືວ່າເພິ່ນກໍຈັດມາຫຼາຍປີສົມຄວນແລ້ວ ເປັນປະຈຳປົກກະຕິ. ແມ່ນ. ເຈົ້າ. ທ່ານຜູ້ຊົມ, ຈາກນີ້ໄປພວກເຮົາຈະໄປຂ່າວທາງທ້ອງຖິ່ນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ໝາຍເລກ 1 ພ້ອມດ້ວຍຄະນະເພິ່ນໄດ້ສືບຕໍ່ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ທີ່ບ້ານໃຫຍ່ດອນຕະຫຼາດ. ເມືອງຈຳປາສັກ ແຂວງຈຳປາສັກ. ການລົງເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ໂດຍການໃຫ້ກຽດຕ້ອນຮັບຂອງຄະນະນຳເມືອງຈຳປາສັກ, ອຳນາດການປົກຄອງບ້ານດັກແບນ, ບ້ານດອນກອງ, ບ້ານທ່າໂງ ແລະ ປະຊາຊົນຜູ້ມີສິດເລືອກຕັ້ງຈາກກຸ່ມບ້ານທີ 3 ດອນຕະຫຼາດເຂົ້າຮ່ວມ. ໃນພິທີ ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ທັງ 20 ທ່ານ ແຕ່ເບີ 1 ຫາເບີ 20. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ໄດ້ມີຄຳເຫັນພົບປະເນື້ອໃນສຳຄັນ. ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ເປົ້າໝາຍກໍເພື່ອຜັນຂະຫຍາຍການຈັດຕັ້ງປະຕິບັດລະບອບການເມືອງໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນໃໝ່ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ ແລະ ທີ່ສຳຄັນ ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນມື້ເລືອກຕັ້ງ ໃຫ້ຮັບປະກັນຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ຈາກນັ້ນ, ຜູ້ສະໝັກສະມາຊິກສະພາແຫ່ງຊາດກໍໄດ້ສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມນຳສະເໜີວິໄສທັດເພື່ອການພັດທະນາແຕ່ລະດ້ານໃຫ້ເກີດປະໂຫຍດແກ່ສັງຄົມ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຈົ່ງພ້ອມຈິດພ້ອມໃຈ ໄປໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດເລືອກຕັ້ງ ໃຫ້ກາຍເປັນປາງບຸນໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ມາຕໍ່ທີ່ປະຊາຊົນບ້ານໃຫຍ່ໜອງຜຳ ທີ່ຂຶ້ນກັບກຸ່ມທີ 5 ຂອງໜອງຜຳ ເມືອງຈຳປາສັກ ກໍໄດ້ຕ້ອນຮັບຄະນະຜູ້ແທນທີ່ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ແຂວງຈຳປາສັກ ເຊິ່ງເປັນຄະນະທີ 1 ທີ່ລົງໄປພົບປະປະຊາຊົນໃນຄັ້ງນີ້. ການພົບປະຕ້ອນຮັບໄດ້ຈັດຂຶ້ນທີ່ວັດໃຫຍ່ໜອງຜຳ ເຊິ່ງເປັນຈຸດທີ 17 ທີ່ຄະນະທີ 1 ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ ໂດຍມີການນຳຂອງເມືອງຈຳປາສັກ ພ້ອມດ້ວຍບັນດາຄະນະພັກອົງການປົກຄອງເມືອງ, ຄະນະພັກຮາກຖານ, ຄະນະພັກອົງການປົກຄອງບ້ານ ແລະ ຜູ້ມີສິດປ່ອນບັດເລືອກຕັ້ງ ພາຍໃນບ້ານໃຫຍ່ໜອງຜຳເຂົ້າຮ່ວມ. ການພົບປະຜູ້ມີສິດເລືອກຕັ້ງໃນຄັ້ງນີ້, ກ່ອນອື່ນ ທ່ານ ຄຳພຸດ ໄຊມົນຕີ ເລຂາຄະນະພັກຮາກຖານບ້ານໃຫຍ່ໜອງຜຳ ໄດ້ລາຍງານການຈັດຕັ້ງ ແລະ ການພັດທະນາຂອງບ້ານໂດຍສັງເຂບ, ໂດຍສະເພາະແມ່ນການປັບປຸງສ້າງທາງເປຕົງພາຍໃນບ້ານ, ເຊິ່ງທາງບ້ານແມ່ນມີແຜນສ້າງສອງເສັ້ນ, ປັດຈຸບັນແມ່ນສຳເລັດແລ້ວໜຶ່ງເສັ້ນ ມູນຄ່າ 300 ລ້ານກີບ. ໂດຍແມ່ນທຶນສົມທົບຂອງບັນດາຜູ້ປະກອບການ, ປະຊາຊົນ ແລະ ພະສົງເຂົ້າຮ່ວມນຳ. ສ່ວນອີກເສັ້ນທີສອງແມ່ນກຳລັງກໍ່ສ້າງ, ເລີ່ມປັບປຸງກໍ່ສ້າງ. ຈາກນັ້ນນາຍບ້ານຍັງໄດ້ສະເໜີຕໍ່ຜູ້ສະໝັກຮັບເລືອກຕັ້ງກ່ຽວກັບການປັບປຸງກໍ່ສ້າງເສັ້ນທາງບ້ານອີກດ້ວຍ. ຈາກນີ້ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ຂອງຜູ້ສະໝັກຂອງແຕ່ລະທ່ານ. ຕໍ່ມາຄະນະຜູ້ສະໝັກກໍໄດ້ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ໄດ້ສະແດງຄຳຄິດເຫັນພົບປະເນື້ອໃນສຳຄັນ. ທ່ານໄດ້ສະແດງໃຫ້ເຫັນພາລະບົດບາດ, ສິດ, ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ເປົ້າໝາຍກໍເພື່ອຜັນຂະຫຍາຍການຈັດຕັ້ງປະຕິບັດລະບອບການເມືອງໃນໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕຂອງຕົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ແລະ ທີ່ສຳຄັນ, ການລົງພົບປະຂອງພໍ່ແມ່ປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນມື້ເລືອກຕັ້ງ ໃຫ້ຮັບປະກັນຜົນສຳເລັດໄດ້ຕາມຄາດໝາຍທີ່ກຳນົດໄວ້. ບ້ານໃຫຍ່ໜອງຜຳມີ 285 ຄອບຄົວ, ມີ 320 ຫຼັງຄາເຮືອນ, ມີພົນລະເມືອງທັງໝົດ 1845 ຄົນ, ຍິງ 939 ຄົນ. ແລະ ມາຮອດຕອນນີ້ ການນຳສະເໜີຂ່າວເຊົ້າອະລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຖືໂອກາດນີ້ລາໄປກ່ອນ. ສະບາຍດີ. ສະບາຍດີ.